ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າກ່ຽວກັບການອອກມາສະແດງຄວາມຄິດຄວາມເຫັນ ຫຼືວ່າການອອກມາໃຫ້ສຳພາດຂອງອະດີດເຈົ້າໜ້າທີ່ອາວຸໂສຂອງສະຫະລັດອາເມລິກາ, ນັ້ນກໍຄື ສະກອດ ຣິກເຕີ ນັ້ນເອງທ່ານຜູ້ຊົມ. ເຊິ່ງ ສະກອດ ຣິກເຕີ ນີ້ກໍເຄີຍເປັນເຈົ້າໜ້າທີ່ຂ່າວກອງ, ເປັນນາຍທະຫານ ແລະກໍເປັນຜູ້ກວດກາອາວຸດປະຈຳອົງການສະຫະປະຊາຊາດຂອງສະຫະລັດອາເມລິການັ້ນເອງທ່ານຜູ້ຊົມ. ສະກອດ ຣິກເຕີ ນັ້ນ ກໍໄດ້ອອກມາໃຫ້ສຳພາດຢ່າງພາກພູມໃຈຕໍ່ສຳນັກຂ່າວວ່າ ແທ້ຈິງແລ້ວບັນດາປະເທດໃນ ອັນເຂົາເອີ້ນວ່າໃນອ່າວເປີເຊຍ ຫຼືວ່າບັນດາປະເທດອາຣັບທັງຫຼາຍທີ່ມີຖານທັບຂອງສະຫະລັດອາເມລິກາປະຈຳການຢູ່ນັ້ນ ບໍ່ແມ່ນພັນທະມິດຂອງສະຫະລັດອາເມລິກາ. ອາເມລິກາບໍ່ໄດ້ຖືປະເທດເຫຼົ່ານັ້ນເປັນພັນທະມິດຂອງສະຫະລັດອາເມລິກາ. ອາເມລິກາຖືປະເທດເຫຼົ່ານັ້ນ ຫຼືວ່າໃຫ້ນິຍາມຂອງປະເທດເຫຼົ່ານັ້ນວ່າ ເປັນເຄື່ອງມືຮັບໃຊ້ໃຫ້ແກ່ສະຫະລັດອາເມລິກາ ໃນການກອບໂກຍ, ການສະແຫວງຫາຜົນປະໂຫຍດ ແລະກໍໃນການປ້ອງກັນຂອງສະຫະລັດອາເມລິການັ້ນເອງທ່ານຜູ້ຊົມ. ໝາຍຄວາມວ່າບັນດາປະເທດຕ່າງໆ ຢູ່ໃນພູມິພາກຕາເວັນອອກກາງ ທີ່ມີຖານທັບຂອງສະຫະລັດອາເມລິກາປະຈຳການຢູ່ນັ້ນ ບໍ່ແມ່ນພັນທະມິດຂອງສະຫະລັດອາເມລິກາແຕ່ປະການໃດ. ເພາະວ່າຄຳວ່າພັນທະມິດນັ້ນ ມັນຕ້ອງມີສິດມີອຳນາດທີ່ເທົ່າທຽມກັນ, ມີອີ່ຫຍັງກໍຕ້ອງປຶກສາຫາລືກັນ ກ່ອນຈະເຮັດສົງຄາມກັບປະເທດໃດປະເທດໜຶ່ງ, ບໍ່ວ່າຈະເປັນຢູ່ອີຣັກ, ອີຣານ, ລີເບຍ, ຊີເຣຍ ຫຼືປະເທດໃດກໍແລ້ວແຕ່ ປະຈຳຢູ່ພູມິພາກຕາເວັນອອກກາງນັ້ນ ຈະຕ້ອງປຶກສາຫາລືຮ່ວມກັນກ່ອນ. ອັນນັ້ນຈຶ່ງເອີ້ນວ່າພັນທະມິດ. ເວົ້າງ່າຍໆກໍຄືວ່າມີສິດເທົ່າທຽມກັນ, ທຸກສຽງ, ໜຶ່ງສຽງ, ສອງສຽງ ກໍມີສິດເທົ່າທຽມກັນ. ແຕ່ວ່າໃນໄລຍະຜ່ານມານັ້ນ ສະຫະລັດອາເມລິກາເຮັດຫຍັງ, ທຳຫຍັງຢູ່ໃນພູມິພາກຕາເວັນອອກກາງນັ້ນ, ສະຫະລັດອາເມລິກາບໍ່ເຄີຍເອີ້ນບັນດາປະເທດເຫຼົ່ານີ້ເຂົ້າມາປຶກສາຫາລື ແລະກໍມີຄວາມເປັນຫ່ວງກັງວົນວ່າ ການກະທຳຂອງສະຫະລັດອາເມລິການັ້ນ ຈະສົ່ງຜົນກະທົບຕໍ່ບັນດາປະເທດເຫຼົ່ານີ້ຫຼືບໍ່ ທ່ານຜູ້ຊົມ. ເພາະສະນັ້ນ ອາເມລິກາຈຶ່ງກ້າອອກມາປະກາດໃຫ້ໂລກຮູ້ ແລະກໍປະກາດຕໍ່ສຳນັກຂ່າວຢ່າງພາກພູມໃຈວ່າ ບັນດາປະເທດເຫຼົ່ານີ້ບໍ່ແມ່ນພັນທະມິດຂອງສະຫະລັດອາເມລິກາ, ເຂົາເຈົ້າເປັນພຽງເຄື່ອງມືຮັບໃຊ້ໃຫ້ແກ່ສະຫະລັດອາເມລິກາ, ເປັນພຽງເຄື່ອງມືທີ່ສະຫະລັດອາເມລິການັ້ນໃຊ້ປົກປ້ອງຜົນປະໂຫຍດ ແລະກໍໃຊ້ເຂົ້າໄປຮຸກຮານປະເທດອື່ນເທົ່ານັ້ນເອງ ທ່ານຜູ້ຊົມ. ອັນນັ້ນຄືການອອກມາໃຫ້ສຳພາດຂອງ ສະກອດ ຣິກເຕີ ອະດີດເຈົ້າໜ້າທີ່ອາວຸໂສຂອງສະຫະລັດອາເມລິກາໃນເວລານີ້. ບັດນີ້ເຮົາມາເບິ່ງນຳກັນວ່າ ປະເທດໃດທີ່ເປັນພັນທະມິດຂອງສະຫະລັດອາເມລິກາ. ຂ້າພະເຈົ້າບອກວ່າບໍ່ມີ, ສະຫະລັດອາເມລິກາບໍ່ມີພັນທະມິດໃນຂອບເຂດທົ່ວໂລກນີ້, ສະຫະລັດອາເມລິກາບໍ່ມີ. ຖ້າຈະມີຕາມທີ່ຂ້າພະເຈົ້າເຂົ້າໃຈນີ້ນະ, ກໍໜ້າຈະເປັນປະເທດອິດສະຣາເອວນັ້ນແຫຼະ ທ່ານຜູ້ຊົມ. ປະເທດອິດສະຣາເອວນີ້ຖືວ່າມີຄວາມສຳພັນທີ່ໃກ້ຊິດຕິດແທດກັບສະຫະລັດອາເມລິກາ ແລະ ສະຫະລັດອາເມລິກາເອງນັ້ນກໍມັກຈະອອກມາປົກປ້ອງປະເທດອິດສະຣາເອວນີ້ໃນທຸກໆກໍລະນີ, ບໍ່ວ່າຈະຢູ່ໃນພູມິພາກຕາເວັນອອກກາງ, ອາເມລິການັ້ນກໍໄດ້ໃຫ້ການສະໜັບສະໜູນ ແລະກໍສົ່ງເສີມອິດສະຣາເອວນັ້ນເຂົ້າໄປຮຸກຮານ, ເຂົ້າໄປຍຶດຄອງ ແລະກໍເຂົ້າໄປຍຶດຄອງດິນແດນຊາວປາເລສໄຕນ. ພ້ອມກັນນັ້ນ ສະຫະລັດອາເມລິກາເອງກໍຍັງໄດ້ປົກປ້ອງອິດສະຣາເອວໃນເວທີສາກົນຕ່າງໆ, ບໍ່ວ່າຈະເປັນອົງການສະຫະປະຊາຊາດ, ອົງການປົກປ້ອງສິດທິມະນຸດ, ອົງການ IAEA ອີ່ຫຍັງຕ່າງໆນີ້, ສະຫະລັດອາເມລິກາຈະພະຍາຍາມໃຫ້ການສະໜັບສະໜູນ ແລະກໍພະຍາຍາມວີໂຕ້ເພື່ອອິດສະຣາເອວທັງນັ້ນ ທ່ານຜູ້ຊົມ. ບັດນີ້ ຄຳວ່າບັນດາປະເທດໃນຕາເວັນອອກກາງ, ໂດຍສະເພາະແມ່ນປະເທດອາຣັບ, ບໍ່ວ່າຈະເປັນຊາອຸດີອາຣາເບຍ, ບາເຣນ, ຈໍແດນ, UAE ອີ່ຫຍັງອີກ, ກາຕາ, ຄູເວດ ເຫຼົ່ານີ້, ອາເມລິກາບອກວ່າບັນດາປະເທດເຫຼົ່ານີ້ເປັນເຄື່ອງມືຮັບໃຊ້ໃຫ້ແກ່ການສະແຫວງຫາຜົນປະໂຫຍດຂອງສະຫະລັດອາເມລິກາ. ຂ້າພະເຈົ້າກໍຄິດວ່າມັນໜ້າຈະມີຄວາມຈິງເນາະ, ມັນໜ້າຈະເປັນຄວາມຈິງ, ເພາະວ່າໃນໄລຍະຜ່ານມານັ້ນ ເວລາເກີດສົງຄາມກັນກັບອີຣານນີ້ນະ, ໃນໄລຍະໃດໆ ໃນໄລຍະມໍ່ໆມານີ້ ເກີດສົງຄາມກັບອີຣານນະ, ອາເມລິກາເອງກໍໂຈມຕີປະເທດອີຣານ, ແຕ່ວ່າອີຣານກໍບໍ່ມີຂີດຄວາມສາມາດທີ່ຈະໂຈມຕີເຖິງແຜ່ນດິນໃຫຍ່ຂອງສະຫະລັດອາເມລິກາ. ເພາະສະນັ້ນ ອີຣານເອງກໍໄດ້ໂຈມຕີກັບໄປຍັງບັນດາປະເທດຕ່າງໆ ທີ່ຂ້າພະເຈົ້າກ່າວມາຂ້າງຕົ້ນນັ້ນແຫຼະ, ໂດຍສະເພາະໂຈມຕີຖານທັບຂອງສະຫະລັດອາເມລິກາ ແລະກໍໂຈມຕີແຫຼ່ງຜົນປະໂຫຍດຂອງສະຫະລັດອາເມລິກາ. ແຕ່ວ່າໃນຄວາມເປັນຈິງແລ້ວ ອັນນັ້ນມັນບໍ່ແມ່ນຄວາມເສຍຫາຍທີ່ເກີດຂຶ້ນຕໍ່ປະເທດສະຫະລັດອາເມລິກາໂດຍກົງ, ແຕ່ວ່າຄົນທີ່ໄດ້ຮັບຜົນກະທົບຫຼາຍທີ່ສຸດ ແລະເສຍຫາຍຫຼາຍທີ່ສຸດ ກໍແມ່ນບັນດາປະເທດເຫຼົ່ານັ້ນແຫຼະທ່ານຜູ້ຊົມ, ໂດຍສະເພາະແມ່ນປະຊາຊົນຢູ່ໃນບັນດາປະເທດເຫຼົ່ານີ້ນັ້ນ ຕ້ອງຢູ່ກັນດ້ວຍຄວາມຫວາດລະຫວາ ແລະກໍຫວາດລະແວງວ່າ ມື້ໜຶ່ງ ຫຼືວ່າວັນດີຄືນດີນີ້ ອີຣານອາດຈະໂຈມຕີເຂົ້າຈຸດຍຸດທະສາດຕ່າງໆຂອງບັນດາປະເທດເຫຼົ່ານີ້ກໍເປັນໄປໄດ້. ເພາະວ່າອີຣານເຄີຍປະກາດແລ້ວວ່າ ຈຸດໃດທີ່ເປັນຖານທີ່ໝັ້ນຂອງສະຫະລັດອາເມລິກາ, ຈຸດໃດທີ່ພະຍາຍາມຄອຍອຳນວຍຄວາມສະດວກ ແລະກໍໝາຍວ່າເປັນປັດໄຈທີ່ເຮັດໃຫ້ສະຫະລັດອາເມລິການັ້ນສາມາດໂຈມຕີປະເທດອີຣານໄດ້, ອີຣານຈະໂຈມຕີຈຸດເຫຼົ່ານັ້ນທັນທີ. ນັ້ນມັນກໍໝາຍຄວາມວ່າບໍ່ໄດ້ສະເພາະແຕ່ກອງທັບຂອງສະຫະລັດອາເມລິກາໃນບັນດາປະເທດເຫຼົ່ານັ້ນ, ແຕ່ມັນລວມເຖິງສິ່ງອຳນວຍຄວາມສະດວກຕ່າງໆ ທີ່ຮັບໃຊ້ໃຫ້ແກ່ສະຫະລັດອາເມລິກາໂຈມຕີປະເທດອີຣານ, ອີຣານຈະໂຈມຕີມັນໃຫ້ຮາບຄາບໄປຕາມໆກັນ. ແລະສິ່ງທີ່ສຳຄັນໄປກວ່ານັ້ນ, ອາເມລິກາເອງກໍບໍ່ໄດ້ສົນ, ບໍ່ໄດ້ແຄກ່ຽວກັບຜົນກະທົບທີ່ມັນເກີດຂຶ້ນຕໍ່ປະຊາຊົນຂອງບັນດາປະເທດເຫຼົ່ານັ້ນ ແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ, ເພາະມັນບໍ່ໄດ້ເກີດຂຶ້ນກັບຄົນອາເມລິກາ ແລະມັນກໍບໍ່ໄດ້ເກີດຂຶ້ນ ຫຼືວ່າມັນບໍ່ໄດ້ທຳລາຍພື້ນຖານໂຄງລ່າງຂອງສະຫະລັດອາເມລິກາເສຍຫາຍໃດໆທັງສິ້ນ, ທ່ານຜູ້ຊົມ. ເພາະສະນັ້ນ, ການທີ່ອາເມລິກາເວົ້າວ່າ ໂອ້ ບັນດາປະເທດເຫຼົ່ານັ້ນ, ໂດຍສະເພາະແມ່ນຢູ່ໃນພູມິພາກຕາເວັນອອກກາງນັ້ນ, ບໍ່ແມ່ນພັນທະມິດຂອງສະຫະລັດອາເມລິກາ ແລະພວກເຂົາເປັນພຽງເຄື່ອງມືຮັບໃຊ້ຂອງສະຫະລັດອາເມລິກາ ທີ່ເຮັດໃຫ້ອາເມລິການັ້ນຫາຜົນປະໂຫຍດ ຫຼືວ່າສະແຫວງຫາຜົນປະໂຫຍດໄດ້ ກໍເທົ່ານັ້ນເອງ, ທ່ານຜູ້ຊົມ. ອັນນີ້ມັນກໍຄົງຈະບໍ່ຜິດ, ທ່ານຜູ້ຊົມ. ສະບາຍດີ.